ແມ່ຍິງອົງການກາແດງແຫ່ງຊາດລາວ ເອົາໃຈໃສ່ຈັດຕັ້ງຜັນຂະຫຍາຍຂໍ້ແຂ່ງຂັນ 3D. ກອງປະຊຸມໃຫຍ່ຄັ້ງທີ 4 ຂອງສະຫະພັນແມ່ຍິງອົງການກາແດງແຫ່ງຊາດລາວ ໄດ້ໄຂຂຶ້ນໃນວັນທີ 13 ມິຖຸນາ 2024 ທີ່ສະຖາບັນເລືອດແຫ່ງຊາດ ໂດຍການເປັນປະທານຂອງສະຫາຍນາງ ຈີລະພາ ແກ້ວຄຳຜຸຍ ປະທານສະຫະພັນແມ່ຍິງອົງການກາແດງແຫ່ງຊາດລາວ, ເປັນກຽດເຂົ້າຮ່ວມຂອງສະຫາຍນາງ ອາລີ ວົງໜໍ່ບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ສະຫາຍ ຄຳລາວັນ ຈັນທະລາວັນ ຮອງເລຂາຄະນະບໍລິຫານງານພັກ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ປະທານອົງການກາແດງແຫ່ງຊາດລາວ, ມີຕາງໜ້າຈາກອົງການຈັດຕັ້ງມະຫາຊົນ ພ້ອມດ້ວຍແຂກຖືກເຊີນ ແລະ ສະມາຊິກສະຫະພັນແມ່ຍິງອົງການກາແດງແຫ່ງຊາດລາວເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ລົງປະຊາມະຕິເປັນເອກະພາບຮັບຮອງເອົາບັນດາເນື້ອໃນ, ພ້ອມກັນຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນໃສ່ບົດລາຍງານການເມືອງທັງສອງພາກ, ສະເໜີໂດຍສະຫາຍ ຈີລະພາ ແກ້ວຄຳຜຸຍ ປະທານສະຫະພັນແມ່ຍິງອົງການກາແດງແຫ່ງຊາດລາວ ແລະ ຜ່ານບົດສຳຫຼວດການນຳພາລວມຂອງຄະນະຊຸດຜ່ານມາ ເປັນເອກະພາບດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ໃນການນຳພາ, ຊີ້ນຳ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃນຄັ້ງທີ່ຜ່ານມາ, ເຊິ່ງຍົກໃຫ້ເຫັນຜົນງານທີ່ພົ້ນເດັ່ນຫຼາຍດ້ານ ທາງດ້ານວຽກງານວິຊາສະເພາະ, ການຈັດຕັ້ງຜັນຂະຫຍາຍຂໍ້ແຂ່ງຂັນ 3D ຂອງແມ່ຍິງລາວ. ພ້ອມນີ້, ກອງປະຊຸມຍັງໄດ້ເປັນເອກະພາບຮັບຮອງເອົາທິດທາງແຜນການ 5 ປີໃນຕໍ່ໜ້າ ແຕ່ 2024 ເຖິງ 2029 ເຊິ່ງຈະໄດ້ພ້ອມກັນສືບຕໍ່ຜັນຂະຫຍາຍດ້ານດີ, ປັບປຸງແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງໃຫ້ດີຂຶ້ນກວ່າເກົ່າ. ພ້ອມນີ້, ສະມາຊິກສະຫະພັນແມ່ຍິງອົງການກາແດງແຫ່ງຊາດລາວ ໄດ້ພ້ອມກັນໃຊ້ສິດຂອງຕົນ ປ່ອນບັດຄັດເລືອກເອົາຄະນະບໍລິຫານງານຊຸດໃໝ່ ບົນພື້ນຖານຄວາມຖືກຕ້ອງສອດຄ່ອງກັບມາດຕະຖານທີ່ໄດ້ກຳນົດໄວ້, ເຊິ່ງມີຜູ້ຮັບສະໝັກເລືອກຕັ້ງທັງໝົດເຈັດສະຫາຍ, ເລືອກໄດ້ຫ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາ ສະຫາຍນາງ ຈີລະພາ ແກ້ວຄຳຜຸຍ ເປັນປະທານ, ສະຫາຍນາງ ຈັນທະວີສຸກ, ສະຫາຍນາງ ກອງນີ ບຸນສະໜອງ ເປັນປະທານກວດກາ, ສະຫາຍນາງ ສັນທະລັກ ລວງນິກອນ ແລະ ສະຫາຍນາງ ແສງມະນີ ໜໍ່ຈະເລີນ ເປັນຄະນະ. ໃນຕອນທ້າຍຂອງກອງປະຊຸມ, ສະຫາຍປະທານສູນກາງສະຫະພັນແມ່ຍິງລາວ ແລະ ສະຫາຍປະທານອົງການກາແດງແຫ່ງຊາດລາວ ໄດ້ຜັດປ່ຽນກັນໃຫ້ການໂອ້ລົມ, ເຊິ່ງທັງສອງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃນຄັ້ງນີ້, ໂດຍສະເພາະຕໍ່ການຊີ້ນຳນຳພາຂອງຄະນະຊຸດຜ່ານມາ ແລະ ສະແດງຄວາມຊົມເຊີຍຕໍ່ສະມາຊິກສະຫະພັນແມ່ຍິງທຸກສະຫາຍ ທີ່ໄດ້ເອົາໃຈໃສ່ຕໍ່ການປະຕິບັດວຽກງານດ້ວຍຄວາມຫ້າວຫັນ. ພ້ອມນີ້ເນັ້ນໃຫ້ສືບຕໍ່ຜົນງານ, ເອົາໃຈໃສ່ບັນຫາວຽກງານທາງດ້ານການເມືອງແນວຄິດ, ສະຕິຕໍ່ການຈັດຕັ້ງ, ສິດ ແລະ ບົດບາດຂອງຕົນ, ສືບຕໍ່ໃນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານໃນ 5 ປີຕໍ່ໜ້າ ໃຫ້ສອດຄ່ອງກັບໜ້າທີ່ວິຊາສະເພາະ, ຕິດພັນກັບການປະຕິບັດເນື້ອໃນຂໍ້ແຂ່ງຂັນ 3D ໃຫ້ປະສົບຜົນສຳເລັດ.